ເອົາ ສະບາຍດີເດີພີ່ໆນ້ອງໆ ຕອນນີ້ເຮົາຢູ່ບ້ານຫົວຂົວ ເມືອງນາຊາຍທອງເດີ. ສວນທີ່ເຮົາຫຼຽວເຫັນຢູ່ນີ້ກໍຄືວ່າຂອງລຸງໝອກ ເພິ່ນມາສ້າງມາສາຢູ່ນີ້. ເຮົາຊິໄດ້ມາສຳພາດເພິ່ນ ເພາະວ່າແຕ່ກີ້ເພິ່ນກໍຕິດຢົກຕິດຢາ ຕິດຢາບອກຢາບ້າ ຕິດເຫຼົ້າ ທຸກຢ່າງສັບປະປິ, ແຕ່ວ່າດຽວນີ້ເພິ່ນເຊົາແລ້ວ. ອອກໄປນີ້ກໍເປັນ 13 ເໜືອຂອງເຂດບໍລິເວນບ້ານເພິ່ນ. ກໍຄັກເນາະ ງາມດີ ຮົ້ວສວນກໍໄດ້ ເບິ່ງກໍຫຼູຫຼາດີ ທຳຄວາມສະອາດໄດ້ດີ. ຕອນນີ້ເພິ່ນກໍນັ່ງຖ້າຢູ່ພຸ້ນລະ ເຮົາໄດ້ບອກເພິ່ນແລ້ວວ່າເຮົາຊິໄປຫຼິ້ນນຳເພິ່ນ. ເບິ່ງດູ ປູກຝັງ ໝາກມ່ວງກຳລັງເປັນຫຼາຍຕອນນີ້. ຢູ່ນີ້ກໍຕົ້ນໝາກມ່ວງ. ມີເປັດມີໄກ່. ຕອນນີ້ກໍຢູ່ທາງໜ້າເຮືອນເພິ່ນເລີຍນີ້ນະ ເພິ່ນກໍກຳລັງນັ່ງລົມກັບແຂກຜູ້ໜຶ່ງມາຈາກຕ່າງປະເທດຄືກັນ. ເຂົ້າໄປທັກທາຍເພິ່ນ ແລ້ວຫຼັງຈາກນັ້ນເຮົາຊິພາເພິ່ນ ໃຫ້ເພິ່ນພາໄປເລາະເບິ່ງສວນເລັກໆນ້ອຍໆ. ເອົາ ສະບາຍດີລຸງໝອກ ເປັນຈັ່ງໃດ? ໂອ້ ສະບາຍດີ ບໍ່ເຫັນໜ້າເຫັນຕາດົນລະ. ອັນນີ້ກໍ ຢູ່ດີມີແຮງ ໝູ່ເພື່ອນມາຈາກອາເມລິການຳກັນ. ໂອ້ ເຮືອນຊານບ້ານຊ່ອງກໍເບິ່ງກໍຄັກຢູ່ເນາະ ຢູ່ຈັ່ງຊີ້ແບບວ່າຕາມບ້ານນອກບ້ານນາແມ່ນບໍ່? ນຳຊົນນະບົດ ຊົນນະບົດບ້ານນອກບ້ານນາ. ຍ່າງອອກໄປພຸ້ນ. ໂອ້ ຄືວ່າພັນໃດຄືວ່າໃຫຍ່ແທ້ນັ້ນແປະ ອັນນັ້ນນະ. ໂອ້ ໝາກມ່ວງອັນນີ້ ພັນອັນນີ້ເອົາມາແຕ່ພຸ້ນນາ ມາແຕ່ຊຽງລາຍພຸ້ນນະ ນີ້ນະ ພັນນີ້ນະ. ບໍ່ ນີ້ວະ ໝາກມ່ວງຊຽງລາຍ ມັນກໍໃຫຍ່ກະເດຍກະດໍ້. ມາໄປຫຼິ້ນນຳລູກຢູ່ ຢາມລູກຢູ່ຊຽງລາຍ ແລ້ວເອົານຳລູກມາ. ໂອ້ ພັນນີ້ແດ່ ພັນນັ້ນແດ່. ມັນໃຫຍ່ອີ່ຫຼີເດ້ ໝາກມ່ວງນີ້ເນາະ. ປາໂທ້ ໄປຢາມລູກຢູ່ຊຽງລາຍ. ຢາກວ່າໝາກວ່າລະເກືອບເຄິ່ງກິໂລພຸ້ນເດ້ນີ້ເດ້. ໝາກລະໂລພຸ້ນເດ້. ລະໂລພຸ້ນຫວາ? ໂອ້ ແມ່ນແຫຼະ ໝາກລະໂລ. ໄປຍ່າງກ່ອນ ເປັນນາຍທາງ. ອັນນີ້ໝາກມ່ວງຫຍັງເຂົາຮ້ອງນີ້ນະ? ຍັງວ່າບໍ່ຮູ້ຈັກລະ ໄປຫຼິ້ນນຳລູກພຸ້ນມາ ແລ້ວກໍລູກເອົາຊື້ເບ້ຍມາ ກໍໃຫ້ ແລ້ວກໍມາປູກ. ໂອ້ ຫຼິ້ນຢູ່ພີ້. ໂຕນີ້ ໂອ້ ງາມ ແຕ່ໂຕນີ້ກໍໃຫຍ່ ໝາກລະໂລ ຄືກັນ ລະໂລພຸ້ນລະ. ນີ້ກໍໂລແນ່ນອນ. ແມ່ນ. ໂອ້ ຈັກໜ້ອຍກໍຂາຍຕົວະເຊັ່ນນີ້ນະ. ພໍໄດ້. ທາງພຸ້ນເດ້ມີຫຍັງແດ່ ທາງພຸ້ນນະ? ທາງພຸ້ນກໍປູກໝາກບວບ ໝາກກົກ ໝາກຂີ້ຫູດ ໝາກບວບ. ຍ່າງພາເບິ່ງດູຈັກເລັກຈັກໜ້ອຍ ຫຼືວ່າພູມໃຈທີ່ວ່າສິ່ງທີ່ເຈົ້າມີ ສຳລັບສິ່ງທີ່ເຈົ້າສ້າງສາ. ພໍໄດ້ຢູ່ໄດ້ກິນຢູ່ ຊ່ວງນີ້ນະ ປູກກົກໝາກຂີ້ຫູດ ແລ້ວກໍໝາກບວບ. ທາງພີ້ລະເປັນລົກໄກ່. ລົກໄກ່ບໍ່? ລົກໄກ່ ລົກເປັດ. ລົກໄກ່ ລົກເປັດ. ໄກ່ເດ້ ກໍລ້ຽງຢູ່ຕິ ມີຈັກໂຕດຽວນີ້? ໂອ້ ລ້ຽງໄກ່ຫຼາຍເດ້ ເປັນຮ້ອຍ ຮ້ອຍປາຍພຸ້ນນະ ໄກ່. ໂອ້ ອາໄສຂາຍບາງຄັ້ງບາງຄາວຕົວະ. ຂາຍບາງຄັ້ງບາງຄາວ ພໍໄດ້ຊື້ນ້ຳຊື້ໃນກິນ ຊື້ໝາກເຜັດແປ້ງນົວກິນ ບາງເທື່ອປູກບໍ່ທຸກບໍ່ທັນ ກໍໄດ້ຊື້ເຄື່ອງກິນ ເຄື່ອງໃຊ້. ອັນນີ້ເປັນ ກໍລ້ຽງໄກ່ຄືກັນບໍ່? ລ້ຽງໄກ່ ລ້ຽງໄກ່. ຍາມມື້ແລງມັນມາ? ຍາມມື້ແລງມາ ຍາມມື້ນີ້ມັນອອກໄປທົ່ງນາເບິດ ໄປຫາກິນຢູ່ນຳທົ່ງນາ. ພຸ້ນຕົວະ ສວນນີ້ເຖິງນ້ຳຫ້ວຍພຸ້ນຕົວະບໍ່? ເຖິງບ່ອນນັ້ນພຸ້ນຕົວະ. ແມ່ນເບິດລະພຸ້ນນະ. ໂອ້ ປູກ ເຮັດນານຳບໍ່ລະ? ເຮັດນານຳ ເຮັດນານຳ. ພໍໄດ້ກິນ ພໍໄດ້ມີເຂົ້າເນາະ. ພໍໄດ້ມີເຂົ້າກິນ ເຮັດນານຳ. ໂອ້ ນາກວ້າງຕົວະນີ້ນະ ພຸ້ນຕົວະນີ້ນະ. ໂອ້ ງົວກໍລ້ຽງຫວາ? ລ້ຽງງົວນ້ອຍສອງໂຕນີ້. ໂອ້ ສອງໂຕ ພໍລ້ຽງໄວ້ເນາະ ພໍໄດ້ວ່າຈັກໜ້ອຍມັນກໍຕອກແຕກແມ່ໃຫ້ລູກອອກມາ. ລ້ຽງໄວ້ງົວນ້ອຍສອງໂຕ. ມີສະປາພ້ອມຫວາ? ມີແລ້ວບໍ່ ສະປາ ເຮັດປູກລ້ຽງປາພ້ອມ. ມັນມີປາຢູ່ບໍ່ລະ? ມີຢູ່ ມີຢູ່ ປານິນ ປາສະຫວາຍ. ຫວາ? ໄປຈອບໆເບິ່ງດູຊິນະ. ນ້ຳຝົນນີ້ແປວ່ານ້ຳເຕັມເໝິດຕົວະແຖວນີ້ນະ? ເຕັມເໝິດ ພວກນີ້ເຕັມເໝິດ. ໂອ້ ອັນນີ້ແມ່ນກົບບໍ່ ແມ່ນຫຍັງມາເຕັ້ນແຖວນີ້ ແມ່ນຮອຍກົບເນາະ? ຮອຍກົບ ຮອຍຄວາຍລົງ ຮອຍກົບ ລົງ ຮອຍກົບ. ໂອ້ ສະກໍໃຫຍ່ຕົວະຊິນີ້ ສະນີ້ນະ. ປູປານານາມີເຕັມເດ້ປານີ້. ໂອ້ ຍາມນັ້ນກໍພໍໄດ້ກິນແລ້ວ. ດຽວນີ້ກໍເອົາໄດ້ ຖ້າຢາກ ເອົາໄດ້ ໄດ້ປາ ຖ້າຢາກເອົາໄດ້ ເອົາເບັດມາຊິດເອົາແລ້ວກໍໄດ້. ເພາະວ່າໄດ້ປົ່ນໄດ້ແກງ. ປານິນ ປາໃນ ປາສະຫວາຍ. ໂອ້ ໝາກມ່ວງນີ້ມີທຸກແຈເນາະ ໝາກມ່ວງນີ້ເນາະ. ໂອ້ ມ່ວງປູກຫຼາຍ ໝາກມ່ວງພໍໄດ້ນັ້ນ ບາງເທື່ອກໍໄດ້ຂາຍ ອ້ອມ ສະໄປເລີຍ. ໄດ້ຂາຍ ໄດ້ຂາຍແລ້ວ ມັນຫຼາຍໆ ໄດ້ຂາຍ. ພໍໄດ້ກິນແລ້ວກໍຂາຍ. ຕອນນີ້ຄືວ່າໄຟໄໝ້ແຖວນີ້ເປັນຈັ່ງໃດ ມັນອຸບັດຕິເຫດບໍ່ ຫຼືວ່າ? ອຸບັດຕິເຫດນະ ໄຟລາມປ່າມານະ. ໂອ້ ໄຟລາມມາ ລະວັງເດ້ ໄຟລາມ. ລົງໄປນີ້ເລີຍ ມັນຫ້ວຍສອນ ຫ້ວຍສອນນີ້ ຫ້ວຍສອນ ຫ້ວຍສອນ. ອັນນີ້ແມ່ນເຮົາເຮັດຫຍັງນີ້ ຊິລ້ຽງເຜິ້ງຊະຫວາ? ເຮັດຈັ້ນໃສ່ປາ ຈັ້ນໃສ່ປາ ຫ້ວຍນີ້ເດ້. ໂອ້ ບໍ່ອຶດກິນຕົວະຊັ້ນນະ. ແມ່ນ. ຍາມຢາກໄດ້ປາກໍເອົາຈັ້ນລົງໄປໃສ່ຫ້ວຍສອນນີ້ ໃສ່ຫ້ວຍສອນໄດ້ປາມາກິນ. ໂອ້ ໄດ້ລະວັງ ໄດ້ລະວັງ ແຕ່ວ່າໄຟຊິໄໝ້ ໄຟໄໝ້ ໂອ້ ພວກລິນຈີ່ຂ້ອຍຕາຍເບິດນະ ໄຟເຫຼືອມ. ຕົວນີ້ລິນຈີ່ເນາະ ເສຍດາຍລິນຈີ່ເນາະ. ເຫັນບໍ່ ລິນຈີ່ບັກແລ້ວ ກຳລັງເປັນໝາກ. ໄຟອຸບັດເຫດມາ ໄຟນຳໝົດ. ໂອ້ ບັກຫຼາຍໆຕົວະ ລິນຈີ່ນີ້ ເຫັນບໍ່ ລິນຈີ່ເອົາພຸ້ນນະ. ເຫັນມັນກໍຍັງເຫຼືອຢູ່ ມັນກໍຊິສຸກຢູ່ດອກ ລິນຈີ່ກໍໄດ້. ໄຟລາມມາໃສ່ນະ. ໂອ້ ບັກມ່ວງນີ້ເປັນຈັ່ງໃດ ຄືປູກຫຼາຍແທ້ ປູກໄວ້ຂາຍໄດ້ບໍ່? ມັນ ໂອ້ຍ ປູກໄວ້ກິນບໍ່ ຫຼືວ່າ ໄວ້ກິນ ໄວ້ ມີຜູ້ຊື້ກໍຂາຍໄປນຳນີ້ແລ້ວ. ຜູ້ມາຂໍກໍເອົາໃຫ້ໄປ. ມາຂໍກໍເອົາໄປ. ແໝ ບ່ອນນະ ເຈົ້າກໍເຮັດບ່ອນຕຶກກະດຸງຕຶກເບັດຕົວະຊັ້ນນະ. ຍົກກະດຸງ ຍາມນ້ຳມາຫ້ວຍມາຫຼາຍແລ້ວ ມັນກໍທັ່ງເຂົ້າມານີ້ ປາຢູ່ຫ້ວຍກໍເຂົ້າມານີ້. ດິນນີ້ກໍບໍ່ນ້ອຍເດ້ ກວ້າງເດ້ ດິນນີ້ເດ້ ພໍແລ້ວເດ້. ຢູ່ຈັ່ງຊີ້ສະບາຍໃຈບໍ່? ມັກ ສະບາຍ ສະບາຍຫົວໃຈ ບໍ່ມີຫຍັງແບບວຸ່ນວາຍເຮົາ ບໍ່ໃນຫົວໃຈ ຫຍັງວຸ່ນວາຍຫົວໃຈເຮົາແລ້ວ ສະບາຍ. ກາງຄືນມາກໍງຽບສະຫງົບດີ ງຽບສະຫງົບ ລົມເຢັນດີ. ມັກທຳມະຊາດຫວາ? ມັກຢູ່ທຳມະຊາດຊິ ໂອ້ ຄັກຫຼາຍ. ມັກຊາວໄຮ່ຊາວນາ ຊາວໄຮ່ຊາວນາຢູ່ທຳມະຊາດເອີຍ ຄັກ. ມີສ່ຳໃດກິນສ່ຳນັ້ນ ມີສ່ຳໃດພໍຢູ່ພໍກິນ ເສດຖະກິດພຽງພໍແລ້ວ. ແມ່ນ. ບັກກ້ວຍກໍມີຄົບຖ້ວນເນາະ ບັກກ້ວຍ ບັກປີ ເຮັດລາບເປັດລາບໄກ່ກໍມາເອົາໄປເລີຍ. ເສດຖະກິດພຽງພໍ. ມີໂຄງການຊິຫຍັງນະ ດິນເປົ່າວ່າງນີ້? ເຮັດນາແລ້ວ. ຈັກໜ້ອຍຍາມນາແລ້ວເນາະ ຍາມນາແລ້ວກໍຫວ່ານເຂົ້າ ຫວ່ານເຂົ້າໄປ. ອັນນີ້ຫົວຂ່າຕົວນີ້ນະ ຫົວຂ່າ ຫົວຂ່ານ້ອຍ ຫົວຂ່ານ້ອຍ. ໂອ້ ບັກມ່ວງນີ້ຈົນຊິຕຳຫົວຈົນໄດ້ຜີກ. ມີຫຼາຍໂພດ. ນີ້ກໍອີກ ບັກມ່ວງ ໂອ້ ມາເອົາໄປກິນຊ່ອຍເດີພີ່ນ້ອງເດີ ບັກມ່ວງນີ້ເດີ ມັນຫຼາຍໆ. ມາເອົາໄປ ຫົວເພິ່ນບໍ່ໄດ້ຂີ້ຖີ່ດອກ ມາຢາມລາວເດ້. ກິນທຸກຍາມເດ້ ບັກມ່ວງນີ້ໄດ້ກິນທຸກຍາມ. ຕອນນີ້ ມັນຫຼາຍ ກຳລັງຫຼາຍໆ ລະດູ. ທຳຄວາມສະອາດໄດ້ດີຕົວະ ບ່ອນເຈົ້າຢູ່ນີ້ນະ ເປັນ ອະນາໄມ ຢູ່ນີ້ນະ. ໃຊ່ ທຳຄວາມສະອາດໄດ້ດີ. ກໍມີໝາສອງໂຕ ສາມໂຕບໍ່ໝາ? ສາມໂຕ ສາມໂຕ ສີ່ໂຕ ໝາສາມໂຕ. ອັນນັ້ນກໍແມ່ນເມຍລຸງໝອກ ພັນລະຍາສຸດທີ່ຮັກຂອງເພິ່ນ. ຫວັງວ່າຮ່ວມຊີວິດກັນບາດສຸດທ້າຍ ຮ່ວມຊີວິດກັນບາດສຸດທ້າຍ ບາດບັ້ນເທົ້າ. ເມຍມູນອັນນີ້ນະ ໄປບໍ່ໄດ້ແລ້ວ. ບາດນີ້ຫຼັງຈາກລຸງໝອກເພິ່ນພາໄປເລາະຫຼິ້ນສວນເພິ່ນເລັກໆນ້ອຍໆນະ ອ້ອມໄປອ້ອມມາກໍມີນັ້ນມີນີ້ ຫາກະຫຼາຍສິ່ງຫຼາຍຢ່າງພໍພຽງ. ຢາກກິນໝາກໄມ້ກໍມີຢູ່ນີ້ ຢາກກິນຜັກເພິ່ນກໍປູກຢູ່ໃນບັກຜັກບໍ່ຫຍັງໜ້າບ້ານກໍມີ ໄກ່ ເປັນເປັດເປັນໄກ່ ແລ້ວກໍມີງົວສອງໂຕ ແລ້ວກໍມີສະປາ. ບາດນີ້ເຮົາຊິໄດ້ຖາມເພິ່ນວ່າເລື່ອງ ສຳພາດເພິ່ນກ່ຽວກັບອັນນ່າ ສະໄໝກ່ອນເພິ່ນຕິດຢົກຕິດຢາ ແລ້ວກໍປະຫວັດຂອງເພິ່ນເລັກໆນ້ອຍໆ. ເອົາ ສະບາຍດີ ສະບາຍດີ. ກ່ອນອື່ນໝົດນະ ເຮົາຢາກຖາມລຸງໝອກ ເພາະວ່າປະຫວັດຄວາມເປັນມາຂອງເພິ່ນແຕ່ກີ້ ເລີ່ມຕິດຢາໃໝ່ໆເປັນໃດ? ຕິດຢາບ້ານະບໍ ຢາບ້າບໍ ເຫຼົ້າຫຍັງກໍເວົ້າໄປເບິ່ງ ສະໄໝກ່ອນ ແຕ່ວ່າ ສະໄໝຕິດຢາມັນໄປແລ່ນລົດເມ. ແລ່ນລົດເມ ແລ່ນລົດເມກໍ ສາຍໃດລະ? ສາຍຊຳເໜືອ ຊຳເໜືອ ເຂົາວ່າສາຍເໜືອເຮົາ ສາຍເໜືອ ເປັນໂຊເຟີ ໂຊເຟີ. ແລ້ວມື້ທີແລກເລີ່ມຊິວ່າກິນຢາບ້າຫັ້ນ ເລີ່ມຕັ້ງແຕ່ແລ່ນລົດນີ້ບໍ? ແລ່ນລົດແລ້ວກໍເຂົາເອົາໃຫ້ບໍຢາບ້າ ຫຼືວ່າໄປຊື້ເອົາ? ເຫັນໃນລົດເຂົາສູບ. ແລ້ວຂຶ້ນໄປລົດແລ້ວຖືກກິ່ນຢາ ແລ້ວບໍ່ຮູ້ຈັກວ່າກິ່ນຢາ ແລ້ວຮ້ອງເຂົາມາເບິ່ງ ແລ້ວມັນກິ່ນຢາ ແລ້ວລອງບອກ ແອດລົດເອົາມາໃຫ້ກູລອງເບິ່ງດູສູ ຊີ້ນະ. ໂອ້ ໂອ້ ກໍເລີຍລອງໄປ ກໍເລີຍລອງໄປ. ຄືນທີແລກແມ່ນບໍ່ນະ? ຄືນທີແລກສູບນຳເຂົາເມັດໜຶ່ງ. ບໍ່ໄດ້ນອນສອງຄືນ. ຢາບ້ານີ້ສູບຫວາ ບໍ່ໄດ້ກິນຫວາ? ສູບ. ສູບຫວາ? ໂອ້ ສູບ. ເຂົາເຮັດໃສ່ເກຍເຫຼື້ອມແລ້ວສູບ. ທີ່ວ່າຂັບລົດສາຍເໜືອ ສາຍເໜືອ ໄປຊຳເໜືອ ຊຳເໜືອ ເວລາໄປຮອດສະຖານີຊຳເໜືອແລ້ວ ລົງຫັ້ນນອນຫັ້ນ ຊື້ຢາບ້າຫັ້ນ. ແອດລົດເຂົາຊື້ມາ ແລ້ວຄືນນັ້ນບໍ່ໄດ້ນອນເລີຍ. ມາລອງສູບນຳເຂົາແລ້ວບໍ່ໄດ້ນອນສອງຄືນ. ໂອ້ ແລ້ວບັດນີ້ ຫຼັງຈາກນັ້ນເດ ບໍ່ໄດ້ນອນສອງຄືນແລ້ວເຮັດຈັ່ງໃດ? ຄືນສາມມາກັບ ຕີກັບວຽງຈັນ ວຽງຈັນອີກ ຂັບລົດໂດຍສານ ໂດຍສານ ຕີກັບວຽງຈັນ ຍັງບໍ່ນອນອີກ ຍັງບໍ່ນອນອີກ. ແລ້ວເອົາຕໍ່ເນື່ອງບໍ່ ຢາບ້ານັ້ນ ເອົາມາໃໝ່ບໍ່? ເອົາເທື່ອດຽວນັ້ນລະກະ ນັ້ນ ແລ້ວແລ້ວໄປ ແລ້ວໄປ ກິນເຫຼົ້ານີ້ ກິນເຫຼົ້າກິນຫຼາຍ ກິນຫຼາຍ. ເຫຼົ້ານີ້ກິນຫຼາຍກວ່າຢາບ້າ ກິນຫຼາຍກວ່າຢາບ້າ. ຢາບ້າຕອນນັ້ນຊື້ບໍ່ໄດ້ແພງຕິ? ບໍ່ໄດ້ແພງ. ໂອ້ ແລ້ວບັດນີ້ຫຼັງຈາກຂັບລົດຫັ້ນດົນປານໃດ? 20 ປີ. 20 ປີບໍ? ເປັນຫຍັງຈັ່ງເຊົາຂັບລົດຊັ້ນ? ມັນເບິດໂກຕ້າແລ້ວກໍຢາກຖອຍແດ່ ບໍ່ມີແຮງ. ໂອ້ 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 ເລີ່ມກິນຫຼາຍໆນີ້ຕອນໃດ? ຫຼັງຈາກເຊົາຂັບລົດມານີ້ລະ. ໂອ້ ມາກິນເຫຼົ້າຫຼາຍ ແລ້ວກໍກິນເຫຼົ້າຫຼາຍຈົນຜິດລູກຜິດເມຍ ຂ້າລູກຕີເມຍໄປຫັ້ນນະ. ກິນຫຼາຍ ບໍ່ມີເງິນມີທອງ ກໍຂໍຂອດນຳລູກນຳເຕົ້ານຳລູກ ເຖິງຂັ້ນລັກເງິນລັກຄຳລູກ ລັກເງິນລູກ ລັກຄຳລູກ ຕີລູກຕີເມຍໄປຊັ້ນນະ. ອາລົມເສຍວ່າຊັ້ນໄປ ອາລົມເສຍລະ ບໍ່ໄດ້ກິນເຫຼົ້າກໍກິນຢາ ແລ້ວກໍອາລົມເສຍ ແລ້ວກໍຂໍເງິນນຳເຂົາ ເຂົາບໍ່ໃຫ້ ແລ້ວກໍຕີເຂົາ ຂ້າເຂົາ. ຄັນມີເງິນແລ້ວໄປຊື້ຢາໂລດບໍ່? ຊື້ຢາຊື້ເຫຼົ້າມາກິນ. ດີໃຈບໍ່ວັນນັ້ນ? ດີໃຈ. ໂອ້ ມາບ້ານແລ້ວມີຄວາມຍິ້ມແຍ້ມກັບຄອບຄົວ ຍິ້ມແຍ້ມກັບຄອບຄົວ. ຕອນນັ້ນໄລຍະກິນຫຼາຍໆ ກິນຫຼາຍໆ ມີໝູ່ມີຝູງມາຫາເຮົາບໍ່ ຫຼືວ່າເຮົາໄປຫາໝູ່? ເຮົານັ່ງຊື້ກິນຜູ້ດຽວນີ້ນະ. ກິນຜູ້ດຽວນີ້ນະ? ໂອ້ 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 ຊື້ກິນຜູ້ດຽວ. ຄັນເວົ້າໃຫ້ຟັງເບິ່ງ ຄົນຕິດຢານີ້ ຄັນເຮົາບໍ່ໄດ້ກິນຢາ ມັນມີອາການແນວໃດ? ໂອ້ ຄັນບໍ່ໄດ້ກິນຢານີ້ ໃຈນີ້ ກິນເຫຼົ້າກິນຢານີ້ລະ ໃຈນີ້ບໍ່ຢູ່ລະ ຢາກຮ້າຍ ຢາກອາລະວາດ ຢາກຂ້າລູກຕີເມຍ ດ່າພໍ່ຕີແມ່ ຮ້າຍພີ່ຮ້າຍນ້ອງໄປເບິດແລ້ວ. ໃຜມາເວົ້າຫຍັງກໍບໍ່ ເລື່ອງເຮືອນເລື່ອງຊານນີ້ບໍ່ສົນຫຍັງເບິດເລີຍ ບໍ່ສົນຫຍັງ ບໍ່ໄດ້ກ່ຽວ ບໍ່. ແປວ່າເຫດຜົນຂອງການຕິດຢາມັນເປັນແນວນັ້ນເນາະ ເປັນແນວນີ້. ແປວ່າແນວນີ້ແຫຼະ ມີເງິນເທົ່າໃດກໍແມ່ນປົມໃສ່ ປົມໃສ່ຢາ ໃສ່ເຫຼົ້າ ໃສ່ເຫຼົ້າ ໃສ່ສິ່ງທີ່ຢາ ສິ່ງທີ່ຂອງເສບຕິດຂອງມຶນເມົາ ເອົາມາໃສ່ເລີຍ ມາໃສ່ເລີຍເບິດທຸກຢ່າງ. ເລື່ອງເຫຼົ້າ ເຫຼົ້າກັບອັນຢາເສບຕິດມັນຊິໄປຄຽງຄູ່ກັນບໍ່? ຄຽງຄູ່ກັນ ເຫຼົ້າ ຢາເສບຕິດ ຝິ່ນ ຊາ ເອົາເບິດທຸກຢ່າງ ເອົາເບິດທຸກຢ່າງລະ. ຄິດຈັ່ງໃດຄ່ອຍເຊົາບັດນີ້? ຄິດຮອດລູກຮອດເມຍ ແລ້ວກະ ເມຍກະຊິປະຜົວ ເມຍກະຊິປະຜົວເມຍ ລູກກະຊິປະຜົວລູກ ພີ່ນ້ອງປ້ອງປາຍກະຊິປະ ແລ້ວກະ ຕາຍຄົນດຽວເດ້ ຕາຍຄົນດຽວນີ້ ຕັດສິນເຊົາ. ໂອ້ ເຊົາໄປຊື່ໆ ເຊົາຊື່ໆເລີຍ. ແລ້ວບັດນີ້ ໃນໄລຍະທີ່ວ່າເຮົາຕິດເຫຼົ້າຕິດຢາຢູ່ນີ້ ໄດ້ສ້າງຄວາມວຸ່ນວາຍໃຫ້ແກ່ສັງຄົມບໍ່? ໂອ້ ສ້າງຄວາມວຸ່ນວາຍແທ້ ສ້າງຄວາມວຸ່ນວາຍໃຫ້ລູກໃຫ້ເມຍ ແລ້ວກະສ້າງຄວາມວຸ່ນວາຍໃຫ້ສັງຄົມ ສັງຄົມອີກ. ຫຼັງຈາກນັ້ນກະຂ້າລູກຕີເມຍນີ້ແລ້ວ ດ່າພີ່ດ່ານ້ອງ ດ່າລູກດ່າຫຼານໄປ ດ່າບ້ານດ່າເມືອງໄປ. ຕີຫົວມາຂ້າ ອັນ ຄືວ່າເຈົ້າໜ້າທີ່ເພິ່ນໄດ້ມາຕັກເຕືອນບໍ່? ໄດ້ເອົາໄປອົບຮົມສັ່ງສອນບໍ່? ເຈົ້າໜ້າທີ່ເພິ່ນກໍໄດ້ເອົາມາ ໄປມາຕັກເຕືອນ ແລ້ວກໍບໍ່ຟັງອີກ ແລ້ວກໍຄັ້ງສອງມາເພິ່ນກໍມາ ໂອ້ ເອົາໄປດັດສ້າງ ດັດສ້າງໃຫ້ ໄປດັດສ້າງຢູ່ໃສລະ? ຢູ່ສົມສະຫງ່າ. ສົມສະຫງ່າເປັນຄຸກບໍ່ ຫຼືເປັນບ່ອນດັດສ້າງ? ເປັນບ່ອນດັດສ້າງ. ໂອ້ ບໍ່ເຖິງຂັ້ນຄຸກ. ບໍ່ ບໍ່ເຖິງຂັ້ນຄຸກ. ໄປຢູ່ບ່ອນສົມສະຫງ່າດົນປານໃດ? 6 ເດືອນ. 6 ເດືອນ. ເວລາເຮົາຢູ່ໃນຄຸກນີ້ ເພິ່ນ ອັນນ່າ ໃຫ້ຄວາມຊ່ວຍເຫຼືອແນວໃດ? ແບບວ່າໃຫ້ການຮ່ຳຮຽນ ເພື່ອວ່າຊິໄດ້ອອກຈາກຢາແນວໃດ? ເວົ້າໃຫ້ຟັງເບິ່ງ. ໃຫ້ການຮ່ຳຮຽນມີແຕ່ວ່າອອກແຮງງານຈັກສານ. ຈັກສານ. ຈັກສານຫຍັງລະ? ຈັກສານແອບເຂົ້າ ສານຕິບແອບເຂົ້າ ສານກະດົ້ງ ສານທຸກຢ່າງ. ສານໃນໄລຍະຢູ່ໃນຫັ້ນ ຈັກສານບໍ່ ຕິບຂອກຕິບເຂົ້ານີ້ ເພິ່ນໄດ້ເອົາເງິນໃຫ້ເຮົາບໍ່ ຫຼືວ່າເພິ່ນເກັບເງິນໄວ້? ເກັບໄວ້ຫວາ? ເພິ່ນເກັບໄວ້ມາ ເກັບໄວ້ແບບວ່າຊື້ຂອງວັດຖຸມາໃຫ້ເຮົາເຮັດໃຊ້ ໄປຕໍ່ໆໄປ ແລ້ວກໍຊື້ອາຫານການກິນມາໃຫ້ເຮົາຫັ້ນ. ຕອນທີ່ວ່າເຮົາໄປຢູ່ໃນບ່ອນດາດສ້າງນີ້ ເຮົາຄິດຢາກເອົາບໍ່ຢາ? ບໍ່ ບໍ່ ບໍ່. ມີຄົນຢູ່ໃນຫັ້ນມີບໍ່ລະ? ຄົນຢູ່ໃນຫັ້ນມີຢາບໍ່? ມີຢາບ້າຢາຫຍັງບໍ່? ຄົນທີ່ຕິດນຳກັນນະ ຕິດຄຸກ ມີ ເອົາມາແຕ່ໃສ? ມັນກໍປ້ອນໆໄປກໍມີ. ມີ ຍັງມີເສີຍ? ຍັງມີ. ໂອ້ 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 ແຕ່ ແຕ່ເຮົາຕ້ອງບັງຄັບໃຈເຮົາເອງ. ບັງຄັບ ບັງຄັບໃຈເຮົາເອງ. ລູກເມຍກໍໄປຢາມຢູ່ຕິ? ໄປ. ເອົາເງິນເອົາຄຳປ້ອນໃຫ້. ມີແຕ່ເຂົາຊື້ອາຫານການກິນໄປສົ່ງເຮົາ. 6 ເດືອນແມ່ນບໍ່? 6 ເດືອນ 6 ເດືອນ. ໂອ້ ຫຼັງຈາກ 6 ເດືອນແລ້ວອອກມາບໍ່? ອອກມາ. ໃຜໄປ ມີເມຍໄປຮັບປະກັນ? ລູກເມຍໄປຮັບປະກັນອອກມາ. ອອກມາ. ມີຕອນໜຶ່ງໄດ້ຍິນເຂົາວ່າເຄີຍໄປບວດຫວາ? ເອີ ໄປບວດ. ບວດດົນປານໃດ? 2 ປີ. 2 ປີຫວາ? ບວດແລ້ວໄປຮຽນທຳ. ໄປຮຽນ ທຳມະທຳໂມ. ທຳມະທຳໂມ. ກໍຖືວ່າທຳມະທຳໂມນີ້ກໍຊ່ວຍໄດ້ຫຼາຍບໍ່? ຊ່ວຍໄດ້ຫຼາຍຢ່າງ. ໂອ້ ໃຫ້ຢາກສອນໃຫ້ຄົນເປັນຄົນດີ. ສອນໃຫ້ເປັນຄົນດີນະ. 2 ປີ. 2 ປີ. ດຽວນີ້ເປັນທິດຄືເປັນຈານ? ເປັນທິດ. ເຂົາຮ້ອງທິດ ທິດໝອກ. ທິດໝອກ ແລ້ວບາດນີ້ເຂົາ ແລ້ວເຂົາເພີ່ມໃຫ້ເປັນຈານ. ໂອ້ ເປັນຈານ ຈານໝອກບັດນີ້. ເພາະວ່າຄວາມຮູ້ເຮົາຫຼາຍ. ໂອ້ ຫຼັງຈາກ 2 ປີ ເຮົາໄປ 2 ປີ ດັດສ້າງມາແລ້ວ ເຮົາກໍເຂົ້າວັດຟັງທຳ ແລ້ວກໍສຶກອອກມາເປັນທິດ ແລ້ວເພິ່ນເພີ່ມໃຫ້ເປັນຈານ ເພິ່ນຄວາມຮູ້ເຮົາຫຼາຍ. ດຽວນີ້ຄິດວ່າຄືເຈົ້ານີ້ ແບບວ່າຕິດຢົກຕິດຢາ ຢາບອກຢາບ້າ ເຫຼົ້າຢາປາປີ້ງມານີ້ ເວລາໄປງານບໍ່ ໄປນີ້ ໝູ່ເຊີນໄປງອກໄປງານນີ້ ເຂົາເອົາເຫຼົ້າໃຫ້ກິນ ກິນບໍ່ລະ? ມັນບໍ່ມີຜູ້ຢາກໄປມາເຊີນຫັ້ນ ຕອນກິນເຫຼົ້າກິນຢາ. ເຂົາບໍ່ເຊີນເຮົາຫວາ? ເຂົາບໍ່ເຊີນເຮົາ ເຂົາບໍ່ຢາກໃຫ້ໄປກ່ຽວ ເຂົາຢ້ານຄືວ່າເຮົາຊິກັບຄືນບໍ່ ຫຼື ກັບຄືນໄປອາລະວາດເຂົາ. ໂອ້ ເຂົາບໍ່ເຊື່ອໃຈ. ເຂົາບໍ່ເຊື່ອໃຈ. ແລ້ວຕົວເຮົາຍັງຢາກກິນບໍ່? ຢາກກິນເຫຼົ້າບໍ່? ບໍ່ຢາກແລ້ວ. ດຽວນີ້ກໍບໍ່ຢາກ? ບໍ່ຢາກ. ຄັນເອົາເຫຼົ້າມາໃຫ້ກິນຕອນນີ້ຊິວ່າແນວໃດ? ບໍ່ເອົາແລ້ວ ຮາກອອກເລີຍນະ. ໂອ້ ມັນເປັນຈັ່ງຊັ້ນເນາະ ແປວ່າຄັນວ່າເຊົາແລ້ວກໍເຊົາ. 100% ແລ້ວ. 100% ແລ້ວ. ໂອ້ 2 ປີແລ້ວ. 2 ປີແລ້ວແມ່ນບໍ່? 2 ປີແລ້ວ. ໂອ້ ກໍເບິ່ງ ກໍເບິ່ງ. ແລ້ວບັດນີ້ມາຢູ່ນີ້ກໍສ້າງສາ ພັດທະນາຢູ່ນີ້ ແມ່ນຂອງງ່າຍໆ ມີນັ້ນມີນີ້ ມີໝາກໄມ້ 2 ປີ 3 ປີ ແລ້ວກໍຄວາມສະອາດກໍເປັນຂອງງ່າຍ ແລ້ວກໍຖືວ່າສົມຄວນ ສົມບູນ ລູກເມຍກໍໃຫ້ຄວາມອົບອຸ່ນ. ມັນກໍກຳລັງໃຈເຮົາແດ່ ກຳລັງໃຈເຮົາ ເພາະວ່າເຮົາເລີກຕົວນີ້ໄດ້ ເລີກຕົວນີ້ໄດ້ ສ່ຳກັບວ່າຕາຍເກີດໃໝ່ ໄດ້ເມຍໃໝ່ກໍວ່າແມ່ນ. ເພາະວ່າເຮົາຖິ້ມຕົວນັ້ນລະ ເຮົາເກີດໃໝ່ນະ. ຖືວ່າ ເມຍກໍໄດ້ໃໝ່. ເມຍກໍໄດ້ ຖືວ່າຢາບ້າບໍ່ ຫຼືວ່າເຫຼົ້າຢາປາປີ້ງນີ້ເປັນຂອງທີ່ວ່າມຶນເມົາ ມັນບໍ່ດີເນາະ. ສິ່ງທີ່ຂອງເສບຕິດວ່າຕໍ່ໄປ ມັນບໍ່ຕ້ອງເອົາມາໃສ່ໃຈລະ. ສະໄໝກິນຢານີ້ມັນຊິແປນແບບ ບໍ່ ບໍ່. ໂອ້ ແຕ່ກີ້ຮົກແມ່ນບໍ່ນີ້? ບໍ່ມີໃຜເຮັດເລີຍ. ບັດນີ້ຫຼັງຈາກເຊົາຫວ່ານ ເຊົາຢາ ເຊົາຢາບອກຢາບ້າແລ້ວ ເບິ່ງດູແມ່ນບໍ່ ສະອາດບໍ່ ເປີດເປີດ ມັນມີຄົນເບິ່ງ ເປັດໄກ່ກໍຫຼາຍ. ແປວ່າອາຫານການກິນນີ້ບໍ່ຄ່ອຍໄດ້ຊື້ ບໍ່ຄ່ອຍໄດ້ຊື້ ມີແຕ່ເຮົາມີໝົດລຽບຮ້ອຍແລ້ວເນາະ. ມີໝົດແລ້ວ ມີເປັດ ມີໄກ່ ມີນັ້ນ ມີນີ້ ຢາກປາເຮົາກໍໄປຕຶກປາຢູ່ໜອງມາກິນ. ອັນຊື້ກໍຊິແປ້ງໜອກແປ້ງນົວຫັ້ນ ບໍ່ມີຫຍັງ ບໍ່ໄດ້ສົນນຳຫຍັງລະ. ບໍ່ ຂອງເມົາຢ່າງດຽວ ເມົາຢ່າງດຽວ. ໂອ້ ດີແລ້ວ ຊັ້ນດີໃຈ. ແລ້ວບັດນີ້ຄືວ່າລູກຫຼານເຮົານີ້ ຄັນວ່າ ຄັນເຂົາຕິດຢົກຕິດຢານີ້ ເປັນໄປໃນທ່າບໍ່ດີເດ້ນີ້ເນາະ. ຄັນວ່າ ເພາະວ່າເຈົ້າມີປະສົບການຜ່ານມາ ແມ່ນ ຮູ້ຈັກ ກໍຢາກເຕືອນລູກຫຼານຢູ່ແມ່ນບໍ່? ບໍ່ຢາກໃຫ້ເຮັດບໍ່? ແມ່ນ ຢາກເຕືອນລູກເຕືອນຫຼານຫັ້ນແຫຼະ. ສິ່ງທີ່ຂອງມຶນເມົາ ຂອງເສບຕິດນີ້ນະ ນັບແຕ່ຢົກແຕ່ຢາ ເຫຼົ້າຢາປາປີ້ງ ອະໄລທຳໄມຫັ້ນນະ ຢາກເຕືອນລູກເຕືອນຫຼານເບິດ ພີ່ນ້ອງເບິດທຸກຄູ່ທຸກຄົນ. ຖ້າໃຜຍັງຢູ່ຍັງກິນຢູ່ຫັ້ນນະ ກໍຢາກໃຫ້ຜ່ອນ ໃຫ້ເຊົາ ໃຫ້ເຊົາ ຖ້າເຊົາໄດ້ກໍດີ. ໃຫ້ເຊົານັ້ນແຫຼະ ບໍ່ເຊົາໄດ້ກໍດີ. ຜ່ອນລົງໜ້ອຍໜຶ່ງກໍພະລະເຊົາເລີຍ. ຖືວ່າຢາກໃຫ້ເຊົາແບບພໍ່ລຸງນີ້ນະ. ແມ່ນແຫຼະ ໃຫ້ເປັນແບບຢ່າງ ຍົກເຂົ້າປາກນີ້ ມັນຮາກສັດຕົວ. ແປວ່າຢາກໃຫ້ແບບລຸງນີ້. ພໍຊິໄປ ແປວ່າມັນເປັນສິ່ງທີ່ວ່າບໍ່ດີເນາະ ເຮົາຢາກເຕືອນລູກເຕືອນຫຼານ ຂອງເສບຕິດນີ້ນະ. ທຸກຄົນຢາກໃຫ້ມັນເປັນຄົນດີແກ່ສັງຄົມ ເປັນຄົນດີແກ່ສັງຄົມ ບໍ່ວ່າຢູ່ໃສ. ພໍ່ລຸງນີ້ກໍໄປຜ່ານມາແລ້ວ ກໍຈັ່ງວ່າເຮົາມາ ເຫັນມາແລ້ວ ເອົາຄວາມຮູ້ຕົວນີ້ມາສອນລູກສອນຫຼານ. ຢາກສອນລູກສອນຫຼານນັ້ນແຫຼະ ຜູ້ໃດ ສິ່ງທີ່ວ່າຜູ້ໃດຍັງຢູ່ຍັງກິນຢູ່ນັ້ນນະ ກໍ ເຊົາ ຢາກໃຫ້ເຊົາ. ໜຶ່ງ ມັນເສຍສຸຂະພາບ ເສຍສຸຂະພາບ ເສຍເງິນເສຍຄຳ ເສຍເງິນເສຍຄຳແລ້ວ ສັງຄົມ ສັງຄົມກໍລັງກຽດ ກໍລັງກຽດເຮົາ ແລ້ວກໍເປັນແບບຢ່າງທີ່ບໍ່ດີ ເປັນແບບຢ່າງທີ່ບໍ່ ສະໄໝພໍ່ລຸງກິນຢູ່ຫັ້ນນະ ພາຍໃນສັງຄົມໝູ່ຄູ່ນະ ບໍ່ຢາກເຫັນຮອດໜ້າເຮົາ ບໍ່ຢາກໃຫ້ໄປຮ່ວມງານ. ຮອດລຸ້ນດຽວກັນໄປວັດໄປວາ ເຂົາກໍບໍ່ເບິ່ງໜ້າ ບໍ່ຢາກໃຫ້ໄປ. ດຽວນີ້ເຂົາເຊີນໄປວັດໄປວາແລ້ວ ດຽວນີ້ນະ ໄປໄດ້ແລ້ວ ກໍສະແດງວ່າທຸກຢ່າງ ກັບມາຟື້ນຟູ ຟື້ນຟູ ໄດ້ລຽບຮ້ອຍ 100% ລຽບຮ້ອຍ. ດຽວນີ້ ຍັງວ່າເປັນຈັ່ງຊີ້ລະ ກໍວ່າຢາກຕັກຢາກເຕືອນລູກຫຼານເບິດທຸກຜູ້ທຸກຄົນ ພວກທີ່ໃດທີ່ໄດ້ເສບຢາ ເສບຢາ ກິນເຫຼົ້າເມົາຢາ ສິ່ງທີ່ຂອງຢາເສບຕິດນີ້ນະ ບໍ່ຢາກໃຫ້ກິນນັ້ນລະ ຢາກໃຫ້ເຊົາ ຢາກໃຫ້ເລີກ. ມັນສິ່ງທີ່ມັນບໍ່ດີ. ເບິ່ງຕົວຢ່າງຜູ້ລຸງນີ້ນະ ຜູ້ລຸງເຊົາມາ 2 ປີ 3 ປີ ຜູ້ລຸງມາປັບປຸງ ຈັກປູກໝາກນາວ ຈັກອັນໃດ ຈັກໜອງປູໜອງປາ ເປັດໄກ່ ບັກມ່ວງນີ້ລະ ສະອອນນີ້ ແມ່ນ ຕົ້ນເຕນຢູ່ນີ້ ເຫັນບໍ່ ຕ່ຳໆນີ້ ພໍໄດ້ຢູ່ໄດ້ກິນ ບັນເທົາທຸກເຮົາໄປ ເຮົາບໍ່ມີເງິນ ເຮົາກໍໄດ້ຂາຍມັນມາຊື້ສິ່ງທີ່ເຮົາເຮັດບໍ່ໄດ້ ເກືອ ແປ້ງນົວ ອັນນັ້ນກໍຈຳເປັນເນາະ ຂາຍໄກ່ໄປຊື້ເອົາ ແມ່ນ ກໍພໍໄດ້ ແນວເຮັດບໍ່ເປັນ ແນວເຮັດບໍ່ເປັນ. ໂອ້ ກໍຊັ້ນລະ ພູມໃຈນຳຫຼາຍໆ ທີ່ວ່າລຸງເຮັດໄດ້ ວ່າຊັ້ນເຖາະໄປເນາະ ຫາຫຼາຍຄົນທີ່ໄປເຮັດຍາກຫຼາຍແບບນີ້ນະ. ກໍບໍ່ມີຫຍັງຫຼາຍເນາະ ກໍເຮົາກໍຄືວ່າພູມໃຈນຳເພິ່ນ ກໍເຮົາຂໍຝາກຝັງໄວ້ນຳລູກນຳຫຼານ ກໍບອກວ່າໃຫ້ພາກັນເຊົາເນາະ ບໍ່ໃຫ້ເຮັດຕໍ່ໄປ ມັນແນວບໍ່ດີ. ຄັນສິ່ງທີ່ນີ້ມັນບໍ່ດີ ບໍ່ດີອີ່ຫຼີລະ ເອົາພໍ່ລຸງນີ້ເປັນຕົວຢ່າງ ຕົວຢ່າງ ຕີລູກຕີເມຍ ບ້ານເມືອງເຂົາກໍບໍ່ນັບໜ້າຖືຕາ ໝູ່ຄູ່ເຂົາກໍບໍ່ມາແວ່ມາຊົມ ໄປກາຍມາກາຍ ຜູ້ເຄີຍແວ່ກໍບໍ່ແວ່ ຜູ້ເຄີຍມາກໍບໍ່ມາ. ນັບແຕ່ເມຍກໍຍັງ ນັບແຕ່ເມຍກໍໜີປະ. ລາຄາຜູ້ລຸງເຊົາມານີ້ນະ ໂອ້ ຫຼາຍ ໝູ່ກໍຫຼາຍ ເມຍກໍກັບມາ ເມຍ ພີ່ນ້ອງກໍດີມົກດີໃຈນຳຫຼາຍ ດີໃຈ ແລ້ວກໍພວກເຈົ້າໜ້າທີ່ກໍດີໃຈນຳເຮົາ ດີໃຈນຳເຮົາເບິດ ພວກເຮົາເຮັດໄດ້ ວ່າຊັ້ນໄປ ວ່າເຮົາເຮັດໄດ້ ເປັນຕົວຢ່າງ ແບບ ຕົວຢ່າງໃຫ້ແບບສັງຄົມ. ເອົາ ບັດນີ້ຖ້າລາວມີຫຍັງເພີ່ມເຕີມ ຊິມີຄຳຖາມບໍ່? ບໍ່ມີແລ້ວ ບໍ່ມີຄຳຖາມ ວ່າເຈົ້າຍັງດີໃຈນຳ ແລະເຈົ້າມີຫຍັງເລັກນ້ອຍເພີ່ມເຕີມອີກກໍເວົ້າໄປ ຄັນບໍ່ມີແລ້ວເຮົາກໍຊິໄດ້ປິດຄລິບ. ກໍຢາກເພີ່ມເຕີມໃຫ້ລູກໆຫຼານໆ ໝູ່ຄູ່ເບິດທຸກຄູ່ທຸກຄົນນີ້ລະ ຖ້າໄດ້ເຫັນຄລິບລຸງໝອກອອກໄປນີ້ນະ ກໍຢາກໃຫ້ພາກັນເລີກຊະ ພວກທີ່ຕິດເຫຼົ້າຕິດຢາ ສິ່ງທີ່ມຶນເມົາຂອງເສບຕິດນີ້ນະ ມັນບໍ່ຢາກຄັກແລ້ວ ສັງຄົມລັງກຽດຫຼາຍ. ໝູ່ຄູ່ສັງຄົມກໍບໍ່ຢາກມາແວ່ ຜູ້ເຄີຍແວ່ກໍບໍ່ແວ່ ຜູ້ເຄີຍມາຫາກໍບໍ່ຢາກມາຫາ. ລູກເມຍກໍບໍ່ຢາກເຂົ້າໃກ້ຫັ້ນລະ ໄປຫາໝູ່ຫາຄູ່ ເຂົາກໍວ່າ ໂອ້ ຂີ້ເຫຼົ້າຂີ້ຢາມາແລ້ວ ເຂົາກໍບໍ່ຢາກເຂົ້າໄປ ເປັນຫົວໜ້າ. ຖືກແລ້ວ ກໍຢາກເຕືອນລູກເຕືອນຫຼານ ເຕືອນ ບໍ່ເຮັດແທ້ໆ ສິ່ງມັນບໍ່ດີ ໝູ່ຄູ່ທຸກຄົນ ສິ່ງທີ່ມັນບໍ່ດີ. ເວົ້າງ່າຍໆຊະວ່າ ຄັນແມ່ນຄົນເຮົານີ້ ຄັນບໍ່ກິນເຂົ້າຕາຍແມ່ນບໍ່? ແມ່ນແລ້ວ. ຄັນກິນຢານີ້ຕາຍ ກິນຢານີ້ຕາຍເດ້. ຄັນຊັ້ນວ່າໃຫ້ປ່ຽນ ໃຫ້ປ່ຽນແປງຊະ ໃຫ້ປ່ຽນໃຈຊະ ເຂົ້ານີ້ມັນບໍ່ຕາຍ ບໍ່ຕາຍ. ເອົາ ເທົ່ານັ້ນລະ ກໍວ່າຂອບໃຈຫຼາຍໆ ທີ່ວ່າໝູ່ຄູ່ ວ່າພີ່ນ້ອງທີ່ເຂົ້າມາຕິດຕາມຄລິບນີ້. ເອົາ ສະບາຍດີ ສະບາຍດີ.